ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼື ຕ່າງປະເທດເນາະ. ມື້ນີ້ເຂົ້າສູ່ຊ່ອງນ້ອງເອິນສາວລາວ ແລ້ວກະມາພ້ອມສາວຍິງລີເນາະ. ມື້ນີ້ຊິພາກັນມາເຮັດກັບເຂົ້າ ຕຽມໄວ້ຕ້ອນຮັບພີ່ໆ FC ທາງຝັ່ງໄທ ເພິ່ນຊິມາທອດກະຖິນຢູ່ຝັ່ງລາວເນາະ ຢູ່ບ້ານນາອຸດົມໄຊ. ເອົາເປັນວ່າໄປເບິ່ງວິທີເຮັດກັບເຂົ້າເນາະ ວ່າຊິມີຫຍັງແດ່. ນີ້ທຸກຄົນ ຕອນນີ້ສາວຍິງເພິ່ນກະກຳລັງແຕ່ງຢູ່ຄົວກິນເນາະ ຊຸນລະມຸນແຮງ. ໜັກໜ້ອຍແທ້ສະອື່ນ. ຫື? ສະວີ ອັນນີ້ຊິເປັນແກງກົບແກງຂຽດເນາະ ເພິ່ນແກງລວມໃສ່ກັນ ເພາະວ່າເພື່ອແລ້ວ ແລ້ວນ້ຳນະບົກແລ້ວ ຊິຕື່ມນ້ຳໃໝ່. ສາວຍິງເພິ່ນເຮັດກິນນະ ບໍ່ໄດ້ປຸງຫຍັງຫຼາຍໃດ໋ພີ່ນ້ອງ ມີແຕ່ຂະໜໍ່. ເພິ່ນໃສ່ແຕ່ຂະໜໍ່ ແປ້ງນົວ ນ້ຳປາ ເພິ່ນບໍ່ໄດ້ໃສ່ເນາະ ປາແດກຫັ້ນນະ ໃສ່ແຕ່ຂະໜໍ່ຢ່າງດຽວ. ເພາະວ່າໝໍ້ໂຕນີ້ມັນບາງ ອະທິບາຍແນວນີ້. ນີ້ ຕອນນີ້ບັດນີ້ແລ້ວ ແລ້ວກະສາວຍິງເພິ່ນກະຊິຖອກໃສ່ໝໍ້ຕອນນີ້ໄວ້ເນາະ ເພາະວ່າໝໍ້ກະທະມັນບາງແດ່ ມັນບາງແລ້ວມັນເຮັດທັນໃຈ ຢ້ານບໍ່ທັນພີ່ນ້ອງເອີຍ. ນ້ຳກະທະ ອ້າວ ພີ່ນ້ອງ ໂອ້ຍ ພ້າວພີ່ນ້ອງ ລືມໃສ່ຜັກບົວ ປານນັ້ນລະວ່າແລ້ວ ແລ້ວລະ ຄ້າງຂຶ້ນໃໝ່ພີ່ນ້ອງ ໃສ່ຜັກບົວບາດນີ້. ແນວນີ້ລະພີ່ນ້ອງ ເຮົາເຮັດພ້າວແລ້ວກະຫຍັງກະລືມ ຢ້ານບໍ່ທັນເດ້ ເພິ່ນກະເອີ້ນຢູ່ ເອີ້ນຢູ່ ລົງມາເດີ ລົງມາເດີຢູ່. ອັນນີ້ຊິເປັນຂົ້ວຊີ້ນເດີທຸກຄົນ ຂົ້ວຊີ້ນງົວເນາະ ສາວຍິງເພິ່ນເຮັດ ແລ້ວກະເພິ່ນກະເອົາໄວ້ເນາະ ຕຽມໄວ້. ສ່ວນນີ້ນະຊິເປັນແກງກົບເດີທຸກຄົນ. ນີ້ທຸກຄົນ ຫຼັງຈາກທີ່ສາວຍິງເພິ່ນຂົ້ວຊີ້ນແລ້ວ ແກງກົບກະແລ້ວແລ້ວ ບັດເມນູຕໍ່ໄປເປັນຂົ້ວນາງຕໍ່ເນາະພີ່ນ້ອງ. ປ້າດ ມີຫຼາຍຢ່າງອີ່ຫຼີມື້ນີ້. ນີ້ໃກ້ຊິສຸກແລ້ວພີ່ນ້ອງ ໃກ້ຊິໄດ້ປົງແລ້ວ. ສາວຍິງເພິ່ນໃສ່ຂະໜໍ່ແລ້ວຮຽບຮ້ອຍເນາະ. ປ້າດ ແມ່ຄົວກະຫົວຫຍຸ້ງຫົວຫຍອງນີ້ເດີ ພີ່ໆ FC ທຸກຄົນ ເພາະວ່າລຸກມາເຮັດແຕ່ເຊົ້າ ຕຽມແຕ່ເຊົ້າເນາະພີ່ນ້ອງ ເພາະວ່າຢ້ານບໍ່ທັນ. ຕື່ນແຕ່ 5 ໂມງພີ່ນ້ອງ. ນີ້ສຸກແລ້ວພີ່ນ້ອງ ສາວຍິງເພິ່ນກະຕັກຕຽມໄວ້ອີກແລ້ວເນາະ ໃສ່ຖ້ວຍນ້ອຍໄວ້ ແລ້ວຊິເອົາມ້ຽນບາດນີ້ ແລ້ວກະຊິຍັງຊິໄປເຮັດຕໍ່ຢູ່ໄດ໋ພີ່ນ້ອງ. ເຮັດ ບາດນີ້ນະ ຂົ້ວກະປູເພິ່ນວ່າ ມີຫຼາຍຢ່າງພີ່ນ້ອງ ຕັກຕຽມມ້ຽນເນາະພີ່ນ້ອງ ເພາະວ່າເພິ່ນບອກໃຫ້ວ່າໃຫ້ໄດ້ກັບເຂົ້າເຮືອນລະພາເນາະພີ່ນ້ອງ. ບ້ານເຮົາກະຈັກຫຼັງຄາບໍ່ສາວຍິງ? ບໍ່ຮູ້ ຮອດບໍ່ 100 ປະມານຢາກຮອດ 100 ນີ້ແຫຼະເນາະ ໃຫ້ໄດ້ເຮືອນລະພາເນາະ. ສາວຍິງເພິ່ນກ້ອຍແຈ່ວເນາະພີ່ນ້ອງ ແຈ່ວກະຊິມີບັກນາວ ແລ້ວກະໃສ່ຫອມບົວລົງໄປເນາະ ຈະປ່ຽວຫອມໆ ຫວານໆ ມັນປ່ຽວໆ ຫອມໆ ຫວານ ໆ. ແປ້ງນົວຂ້ອຍເດ້ສະເອີນ ເດ້ທາງຫຼັງ ທາງຫຼັງຂ້ອຍ ໂອ້ຍ ຫາແປ້ງນົວບໍ່ເຫັນພີ່ນ້ອງ. ໃສ່ຫຼາຍແຊບຫຼາຍ. ເຮັດກິນແລ້ວ ແລ້ວກະຊິມາອັນນັ້ນ ກ້ອຍແຈ່ວໄວ້ເນາະ. ນີ້ທຸກຄົນ ແລ້ວແລ້ວເບິດແລ້ວ ມີຂົ້ວກະປູຄາຍ ແລ້ວກະແກງກົບ ແລ້ວກະລວນຊີ້ນເນາະ ຂົ້ວຊີ້ນງົວ ແລ້ວກະມີແຈ່ວ ແລ້ວກະມີນາງຕໍ່ເນາະ ຫຼາຍຢ່າງ. ແລ້ວກະມີສາວລິນ ເພິ່ນຊິເອົາຂຶ້ນມາຮ່ວມພາເຂົ້ານຳສາວຍິງ ມີປີ້ງຊີ້ນໝູ ແລ້ວກະລວນຊີ້ນໝູເນາະພີ່ນ້ອງ. ທີແລກວ່າຊິລວນຊີ້ນ ແຕ່ວ່າສາວລິນເພິ່ນຊິເອົາຂຶ້ນມາ ກະເລີຍຢ່າ ລວນແຕ່ເນື້ອງົວ ເນື້ອໝູນະບໍ່ໄດ້ລວນບັດນີ້. ນີ້ທຸກຄົນ ຕຽມກັນຊິໄປແລ້ວ ສາວຍິງກະຕຽມຊຸດແລ້ວຮຽບຮ້ອຍແລ້ວ ເກັບດອກໄມ້ ຕຽມການເກັບດອກໄມ້ ພ້າວໆ ພີ່ນ້ອງ. ສາວຍິງເພິ່ນກະແຕ່ງໂຕຮຽບຮ້ອຍພ້ອມແລ້ວພີ່ນ້ອງ ຮັບກະຖິນ ມີແຕ່ຢາກເວົ້າຜ້າປ່າ ຕຽມຕ້ອນຮັບກະຖິນແລ້ວພີ່ນ້ອງ ໃສ່ຊຸດສິ້ນໄໝ ເສື້ອໄໝເນາະພີ່ນ້ອງ ປະເພນີບ້ານເຮົາ. ພ້າວເກັບດອກໄມ້ ຕຽມຊິໄປໃສ່ຂັນໝາກເບັງເນາະ. ລົງມາຮອດວັດແລ້ວພີ່ນ້ອງ ເພິ່ນກໍມາສຽບດອກໄມ້ໄວ້ເນາະ. ດອກໃຫຍ່ໆນີ້ໃສ່ ເຮັດແລ້ວແລ້ວ ຂາຍໝາກເບັງ. ເລືອກມາຈາກນັ້ນໄປທາງ ສາວຍິງເພິ່ນສຽບໃສ່ ນີ້ໃຫ້ສາວຍິງເພິ່ນຍໍໄປມ້ຽນເນາະ. ງາມໆ ພີ່ນ້ອງ. ເຮັດກໍເຮັດຫຼາຍແບບພີ່ນ້ອງ ຕົວນີ້ກໍລາຍແບບໜຶ່ງ ງາມໆ ພີ່ນ້ອງ ລາຍຄົນລະລາຍ ນີ້. ເຂົາເອີ້ນເພິ່ນຍໍຂຶ້ນແລ້ວພີ່ນ້ອງ. ພາກັນກັບມາເອົາຜ້າຂາວທຸກຄົນ ຍໍຜ້າຂາວລົງວັດ. ບາດນີ້ສາວຍິງເປັນຄົນຍໍເນາະ ແລ້ວກໍມີສາວລິນນຳ. ສາວຍິງກັບສາວລິນເພິ່ນເຮັດຜ້າຂາວຮ່ວມກັນເນາະ. ໂຮງທານມາຮອດແລ້ວພີ່ນ້ອງ ຄົນກໍຫຼາຍໆ. ໂຮງທານມາແຕ່ ຈັກບ້ານໃດ ຂອງເຈ້ອຳມາລາເພິ່ນເນາະ. ເດັກນ້ອຍຫຼາຍໆ ຈັກເພິ່ນລົງທານອີ່ຫຍັງບໍ່ເຫັນພີ່ນ້ອງ. ຫອມແກ້ມປ້າຊິກິນ. ໂຮງທານເຂົ້າຈີ່ບໍ ເຂົ້າຈີ່ປາເຕ້ ຄືອີ່ຫຍັງ ສະເອີນກໍບໍ່ເຫັນ ເພາະວ່າເດັກນ້ອຍບັງເບິດ ຈັກໂຮງທານຫຍັງ. ຂອງຫວານ ມີຫຼາຍຢ່າງເນາະ ເພິ່ນມາ ຂະໜົມແດ່ ໄອຕິມແດ່. ນີ້ໄອຕິມ ເພິ່ນຕັກໄອຕິມແລ້ວ. ປ້າລະສາວເພິ່ນຄືໄດ້ເດັກຫຼາຍແທ້. ນີ້ ບ້ານຕົວເອງເຮັດໂຮງທານ ຂອງປະທານໄດ້ເດີພີ່ນ້ອງເນາະ. ບໍ່ໄດ້ກ່ຽວ ບໍ່ໄດ້ເວົ້າແຕ່ວ່າເງິນຄຳຄຳແກ້ວເນາະ ເປັນຂອງທີ່ຮັບປະທານໄດ້ ດື່ມໄດ້ ຖືວ່າເປັນບຸນເປັນທານທັງນັ້ນພີ່ນ້ອງເນາະ. ໃຜຢາກມີປະທານນຳກໍບໍ່ຜິດເນາະ ຖືວ່າ ທາງນີ້ກໍຊິເປັນໂຮງທານເຂົ້າຈີ່ເນາະ ທາງພຸ້ນກໍຊິເປັນໄອຕິມ ແລ້ວກໍຂະໜົມນົມເນີຍ ມີຫຼາຍຢ່າງເນາະເພິ່ນເຮັດ. ນີ້ ສະເອີນກໍໄດ້ລະກ່ອນໜຶ່ງ. ນີ້ ບໍ່ໄດ້ດອກ ຜູ້ຂາຍເຈັບຄໍ ມີອັນຂອງຫວານນຳ ແລ້ວກໍມີໄອຕິມ ມີໄອຕິມ ແລ້ວກໍຂອງຫວານເນາະ ຫວານ. ຊິເປັນຫວານອັນສາຄູບໍ ປາສາຄູ. ໄປບໍ່ໄດ້ລະ ອອກຊະລະວະ ໄປບໍ່ໄດ້ ມັນຊິອອກໄດ້ ໄດ້ຊິໄດ້. ແຕ່ມື້ນີ້ນັ້ນ ປາດ ມີແຕ່ຫວານພີ່ນ້ອງ ຫວານ. ໂອ້ຍ ເປັນຕາແຊບຢູ່. ໂອ້ຍ ຢາກຊີມເດ້ ຂໍຊີມແດ່ເດີ ຢາກຊີມເດ້ວ່າຊັ້ນ. ເບິ່ງພີ່ນ້ອງ ງາມໆ. ດຽວນີ້ລູກຂ້ອຍມັນບໍ່ທັນກິນຈ້ະ ມັນຕັກມາຕະຫຼອດ. ຂ້ອຍຢາກກິນຕົວນີ້ ມັນສີງາມ. ເຈົ້າກໍຖ້ວຍເບິ່ງ. ເອົາຖ້ວຍມາ ເອົາຖ້ວຍມາ. ທີແລກສາວຍິງວ່າຊິບໍ່ກິນພີ່ນ້ອງ ບັດພໍເຫັນສີເພິ່ນງາມກໍເປັນຕາຢາກ ກໍເລີຍຊິລອງຊີມເບິ່ງ. ປາດ ເປັນແກງໜໍ່ໄມ້ ເປັນຫວານແລ້ວ ແລ້ວກໍມາກິນເປັນແກງໜໍ່ໄມ້ເນາະ. ເປັນຕາແຊບອີ່ຫຼີພີ່ນ້ອງ. ໝໍ້ບັກໃຫຍ່ ໝໍ້ໂລ ເພິ່ນແກງລວມໄວ້. ທີແລກສາວຍິງວ່າຊິບໍ່ກິນ ບັດພໍເຫັນສີເພິ່ນນະເປັນຕາແຊບ ຕາແຊບພີ່ນ້ອງ ເລີຍຊິຕາແຊບ. ໄປຢືນອັນຖ້າຢູ່ໃນຫັ້ນລະ ບໍ່ໄດ້ກິນຈັກເທື່ອ ບໍ່ວ່າເດັກນ້ອຍ ກໍເລີຍຍ່າງມາທາງອັນຄົວເນາະ ເຮືອນຄົວເນາະ. ສາວຍິງເພິ່ນກໍເລີຍໄດ້ກິນຫວານ. ແຊບບໍ່? ນີ້ກໍຊິເປັນທາງຄົວເນາະ. ຕ່າງແຕ່ງຢູ່ແຕ່ງກິນ. ເພິ່ນເອົາອັນໄອຕິມມາອັນແຈກກັນລວມໆກັນເນາະ. ທາງນີ້ຊິເປັນໂຮງທານນ້ຳເນາະ ເພິ່ນກຳລັງຊິອັນແຈກນ້ຳ. ມາລໍຄິວກິນໄອຕິມລອບທີສອງ ລອບແລກຍັງບໍ່ໄດ້ກິນ ມາລອບນີ້ຊິໄດ້ກິນຢູ່ບໍ່ສາວຍິງ? ເມື່ອຍຖ້າແລ້ວໄດ້ບໍ່? ນີ້ທຸກຄົນ ເຖິງຄິວສາວເອີນກັບສາວຍິງແລ້ວ. ເຖິງຄິວແລ້ວ ເປັນຫຍັງຄືຢາກເຖິງຄິວພີ່ນ້ອງ ເພາະວ່າອັນຕະກີ້ນະມັນຫຼາຍແຮງທຸກຄົນ. ເສຍສູ້ຊີວິດມາກຄ່ະຕອນນີ້ຄ່ະ. ຫຼາຍ ຫຼາຍແຮງ ເພິ່ນວ່າຂອງຫວານເພິ່ນນະເບິດແລ້ວອັນໜຶ່ງເນາະ ນ້ຳຫວານນະ ຍັງເຫຼືອແຕ່ໄອຕິມເນາະ. ເພິ່ນວ່ານ້ຳຫວານນະຂາຍດີກວ່າໄອຕິມ. ໄອຕິມຢາກສູ້ຊີວິດນິດໜຶ່ງ. ນີ້ສາວຍິງເພິ່ນໄດ້ແລ້ວພີ່ນ້ອງ ໄດ້ຫາງແສງສະຫວ່າງ. ເດັກນ້ອຍຄືເກົ່າ ເດັກນ້ອຍໄປອີກແລ້ວ. ຜູ້ໃຫຍ່ກິນນຳຫຼັງ ຜູ້ໃຫຍ່ກິນນຳຫຼັງ ໃຫຍ່ແລ້ວ. ອົດທົນໄດ້ບໍ່? ອົດທົນໄດ້ ອົດທົນໄດ້. ນີ້ໄດ້ແລ້ວ. ເອົາເຊີນຄ່ະ. ເດັກນ້ອຍຍັງຫຼາຍຢູ່ພີ່ນ້ອງ ເພາະວ່າເພິ່ນກະມານຳຫຼັງເນາະ. ໄດ້ແລ້ວພີ່ນ້ອງ ນີ້ໄອຕິມ. ທາງນີ້ກະຊິເປັນໂຮງທານນ້ຳເນາະພີ່ນ້ອງ ໂຮງທານນ້ຳ ນ້ຳຫວານ. ຮອດເວລາແລ້ວທຸກຄົນ ເພິ່ນອັນສັນແລ້ວ ແລ້ວກະຮອດເວລາແມ່ອອກກິນແລ້ວບັດນີ້. ມາເດີທຸກຄົນ ກິນເຂົ້າສາມັກຄີ. ຫຼາຍຄົນເນາະ ກິນເຂົ້າສາມັກຄີພີ່ນ້ອງ ກິນເຂົ້າວັດ. ກິນ ກິນ ສາວຍິງ.